ມອບຮັບໂຄງການກໍ່ສ້າງພື້ນຖານໂຄງລ່າງເສັ້ນທາງຊົນນະບົດຊົ່ວຄາວສອງເສັ້ນ ຄື ເສັ້ນທາງບ້ານກົກບົກ ຫາບ້ານສອຍຕາມ ເມືອງຕະໂອ້ຍ ແລະ ເສັ້ນທາງໄປຫາບ້ານອາສົກ ເມືອງສະໝວຍ ແຂວງສາລະວັນ ມີຂຶ້ນໃນວັນທີ 21 ມິຖຸນາ ທີ່ເມືອງສະໝວຍ ໂດຍການເຂົ້າຮ່ວມຂອງທ່ານ ບຸນນານ ປັນຍາຈັກ ຮັກສາການເລຂາພັກເມືອງ, ເຈົ້າເມືອງເມືອງສະໝວຍ, ທ່ານ ບຸນເຮືອງ ວຽງມະນີ ຮອງເຈົ້າເມືອງເມືອງຕະໂອ້ຍ, ຜູ້ຊີ້ນຳວຽກງານເສດຖະກິດ, ມີຊ່ຽວຊານຈາກເຢຍລະມັນ, ປະທານບໍລິສັດຮັບເໝົາກໍ່ສ້າງ, ຜູ້ປະສານງານໂຄງການ, ຕະຫຼອດຮອດຄະນະກຳມະການກວດກາຂັ້ນແຂວງ ເມືອງອ້ອມຂ້າງເຂົ້າຮ່ວມ. ທ່ານ ເສີມຄຳ ຈັນທະວົງ ຫົວໜ້າໂຄງການກໍ່ສ້າງພື້ນຖານໂຄງລ່າງທາງຊົນນະບົດໄລຍະ 6 ໃຫ້ສຳພາດວ່າ ການລົງກວດກາ ແລະ ມອບຮັບໂຄງການຊົ່ວຄາວຄັ້ງນີ້ ແມ່ນມີສອງໂຄງການຄື ໂຄງການກໍ່ສ້າງເສັ້ນທາງຢູ່ເມືອງຕະໂອ້ຍ ແຕ່ແຍກທາງ 15 ບ້ານກົກບົກ ຫາບ້ານສອຍຕາມ ມີໜຶ່ງເສັ້ນ, ປູຢາງລວງຍາວ 24 ກວ່າກິໂລແມັດ, ໜ້າທາງມີຄວາມກວ້າງ 4 ແມັດ 8 ຊັງຕີແມັດ, ກໍ່ສ້າງຂົວສາມແຫ່ງ, ທໍ່ດ່ຽມ 12 ແຫ່ງ, ທໍ່ກົມ 18 ແຫ່ງ, ລວມມູນຄ່າການກໍ່ສ້າງທັງໝົດ 21 ຕື້ກວ່າກີບ. ໃນນັ້ນ ໄດ້ຮັບທຶນຈາກໂຄງການຊ່ວຍເຫຼືອລ້າຈາກລັດຖະບານເຢຍລະມັນ 85 ສ່ວນຮ້ອຍ, ກະຊວງໂຍທາທິການ ແລະ ຂົນສົ່ງ 10 ສ່ວນຮ້ອຍ, ແຂວງສາລະວັນ 5 ສ່ວນຮ້ອຍ. ສຳລັບຢູ່ເມືອງສະໝວຍ ແມ່ນໄດ້ກໍ່ສ້າງເສັ້ນທາງແຕ່ສາມແຍກເສັ້ນທາງເລກທີ 15 ໄປຫາບ້ານອາໂສກ ລວງຍາວ 42 ກວ່າກິໂລແມັດ, ເປັນເສັ້ນທາງປູຢາງ ກວ້າງ 5 ແມັດ 50 ຊັງຕີແມັດ, ກໍ່ສ້າງຂົວເຈັດແຫ່ງ, ທໍ່ດ່ຽມ 28 ແຫ່ງ, ທໍ່ກົມ 103 ແຫ່ງ, ມູນຄ່າການກໍ່ສ້າງທັງໝົດ 41 ຕື້ກວ່າກີບ, ໂດຍແມ່ນບໍລິສັດສົມໄຊຈະເລີນການກໍ່ສ້າງ ແລະ ສ້ອມແປງຂົວທາງເປັນຜູ້ຮັບເໝົາກໍ່ສ້າງ. ໃນນັ້ນ ໄດ້ຮັບທຶນຈາກໂຄງການຊ່ວຍເຫຼືອລ້າຈາກລັດຖະບານເຢຍລະມັນ 85 ສ່ວນຮ້ອຍ, ກະຊວງໂຍທາທິການ ແລະ ຂົນສົ່ງ 10 ສ່ວນຮ້ອຍ, ແຂວງສາລະວັນ 5 ສ່ວນຮ້ອຍ. ກວດມອບຮັບຊົ່ວຄາວມີສອງເສັ້ນເນາະ, ຢູ່ເມືອງຕະໂອ້ຍນີ້ມີໜຶ່ງເສັ້ນ 25 ກິໂລ ຢູ່ຊອຍຕາມກົກບົກເນາະ, ແລ້ວກໍຢູ່ທາງເມືອງສະໝວຍ ຢູ່ອອກຈາກເມືອງສະໝວຍໄປຫາບ້ານອາສົກປະມານ 42 ກິໂລ. ອັນນີ້ຊ່ວງນີ້ແມ່ນມອບຮັບຊົ່ວຄາວ ຄ້ຳປະກັນປີໜຶ່ງເນາະ, ພາຍຫຼັງຈາກທີ່ປີໜຶ່ງແລ້ວ ຄັນມີບາງໜ້າວຽກທີ່ມັນເປ່ເພ ໃຫ້ມັນບໍລິສັດຕ້ອງໄດ້ສ້ອມແປງຄືນເນາະ. ໂອກາດດຽວກັນນີ້, ທ່ານ ສົມໄຊ ດຸນທະປັນຍາ ປະທານບໍລິສັດສົມໄຊຈະເລີນການກໍ່ສ້າງ ແລະ ສ້ອມແປງຂົວທາງ ໄດ້ໃຫ້ຮູ້ຕື່ມອີກວ່າ ການກໍ່ສ້າງເສັ້ນທາງເຂດອາໂສກນີ້ ແມ່ນໄດ້ພົບກັບຄວາມຫຍຸ້ງຍາກຫຼາຍ ເນື່ອງຈາກວ່າຂົງເຂດການກໍ່ສ້າງແມ່ນເປັນເຂດທີ່ມີພູສູງຊັນ, ມີຝົນຕົກຫຼາຍ, ແຕ່ຍ້ອນໄດ້ຮັບການຮ່ວມມື ແລະ ອຳນວຍຄວາມສະດວກຈາກຂັ້ນແຂວງ, ຂັ້ນເມືອງ, ຈຶ່ງເຮັດໃຫ້ການກໍ່ສ້າງສຳເລັດຕາມລະດັບຄາດໝາຍ ແລະ ໄດ້ຮັບປະສິດທິພາບສູງ. ເຂດຫຍຸ້ງຍາກ, ເຂດພູຜາສູງ, ມີດິນຕັດຫຼາຍ, ຫີນລະເບີດຫຼາຍ, ເປັນພູສູງຊັນ, ຝົນຕົກຕະຫຼອດປີ, ຝົນບໍ່ຕົກມີແຕ່ 2 ຫາ 3 ເດືອນ. ເຖິງແມ່ນມີຄວາມທ້າທາຍ, ແຕ່ວ່າບໍລິສັດຂອງພວກເຮົາເຈົ້າກໍວາງແຜນເຮັດໃຫ້ໄດ້. ມາຮອດປັດຈຸບັນພວກເຮົາສຳເລັດທາງທັງໝົດ 42 ກິໂລແມັດ, ປູຢາງສຸດເສັ້ນທາງ, ມີຂົວເບຕົງຄືທີ່ພວກທ່ານເຫັນ. ທ່ານ ບຸນນານ ປັນຍາຈັກ ຮັກສາການເລຂາພັກເມືອງ, ເຈົ້າເມືອງເມືອງສະໝວຍ ໄດ້ໃຫ້ຮູ້ຕື່ມອີກວ່າ ເສັ້ນທາງແຫ່ງນີ້ແມ່ນໄດ້ຮັບໃຊ້ຜົນປະໂຫຍດໂດຍກົງຕໍ່ພໍ່ແມ່ປະຊາຊົນ, ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນດີຂຶ້ນ, ການສັນຈອນໄປມາກໍສະດວກສະບາຍຫຼາຍຂຶ້ນ. ນອກນັ້ນ, ຂັ້ນເມືອງຍັງໄດ້ມີການສົມທົບກັບຂັ້ນບ້ານໃນການແກ້ໄຂບັນຫາຕ່າງໆ, ແບ່ງຄວາມຮັບຜິດຊອບໃຫ້ປະຊາຊົນເປັນເຈົ້າການ, ຮ່ວມກັນໃນການປົກປັກຮັກສາເສັ້ນທາງ, ເຮັດໃຫ້ເສັ້ນທາງນຳໃຊ້ໄດ້ຍາວນານ. ມາຮອດປັດຈຸບັນນີ້ເນາະ ເຂົາເຈົ້າມີເສັ້ນທາງ ກໍເຫັນວ່າການຊົມໃຊ້ສຸກສາລາ, ການຊົມໃຊ້ໂຮງໝໍຂອງລັດເຮົານີ້ກໍສູງຂຶ້ນ. ເຫັນວ່າການເຊື່ອຖືຂອງປະຊາຊົນທີ່ເຂົາເຈົ້າເຄີຍເຊື່ອຖືແບບງົມງາຍ ເຂົາເຈົ້າກໍຫຼຸດລົງຫຼາຍນະ ແລ້ວກໍແບບແຜນວິຖີຊີວິດຂອງເຂົາເຈົ້າກໍມີການປ່ຽນແປງຫຼາຍ. ອັນນີ້ເຫັນວ່າຢັ້ງຢືນໃຫ້ໄດ້ວ່າ ການປ່ຽນແປງຊີວິດການເປັນຢູ່ຂອງປະຊາຊົນດີຂຶ້ນເນາະ. ສຳລັບປີ 2015 ເປັນຕົ້ນມານີ້ ແຂວງສາລະວັນແມ່ນໄດ້ຮັບທຶນການຊ່ວຍເຫຼືອລ້າຈາກລັດຖະບານເຢຍລະມັນ ເພື່ອກໍ່ສ້າງເສັ້ນທາງຊົນນະບົດ 124 ກິໂລແມັດ, ເຊິ່ງກວມເອົາສອງເມືອງທຸກຍາກຂອງແຂວງສາລະວັນ ຄື ເມືອງຕະໂອ້ຍ ແລະ ເມືອງສະໝວຍ, ເຊິ່ງໃນນີ້ມີການກໍ່ສ້າງເສັ້ນທາງທັງໝົດເຈັດເສັ້ນ, ໃນນັ້ນໄດ້ປູຢາງ 74 ກວ່າກິໂລແມັດ, ປູດິນແດງ 46 ກວ່າກິໂລແມັດ, ປູເບຕົງ 860 ແມັດ, ກໍ່ສ້າງຂົວ 29 ແຫ່ງ, ທໍ່ລາໂລ 56 ແຫ່ງ, ລວມມູນຄ່າທັງໝົດ 118 ຕື້ກວ່າກີບ. ເສັ້ນທາງໄດ້ແບ່ງອອກເປັນສາມປະເພດຄື ບ່ອນທີ່ມີຄວາມສ່ຽງສູງ ແມ່ນປູດ້ວຍເບຕົງ ເພື່ອກັນການເຊາະເຈື່ອນ, ໃນເຂດຜ່ານບ້ານປະຊາຊົນແມ່ນປູຢາງ ແລະ ຂອບເຂດນອກບ້ານປະຊາຊົນແມ່ນປູດ້ວຍຫີນແຮ່. ນອກນີ້ຍັງໄດ້ກໍ່ສ້າງຕໍ່ເຕີມຫ້ອງການໂຍທາທິການ ແລະ ຂົນສົ່ງເມືອງຕາໂອ້ຍ, ປັບປຸງເດີ່ນຕະຫຼາດຊຸມຊົນເມືອງຕາໂອ້ຍ ແລະ ອື່ນໆ.